ຮາຍ ສະບາຍດີ, ມື້ນີ້ພົບກັບຫົງສາວພັດຖິ່ນອີກແລ້ວເດີ້. ມື້ນີ້ມາສະເໜີເມນູຜັດພິກແກງໝູ. ມາຈ້າ ມາເລີ່ມຂັ້ນຕອນກັນເລີຍ. ກໍຕອນນີ້ເຮົາກໍຊອຍຂ່າກ່ອນເດີ້, ຊອຍຂ່າພໍໃຫ້ມັນແບບເປັນຊິ້ນເປັນຊິ້ນກ່ອນເດີ້. ຊອຍແລ້ວກໍຈັດໃສ່ຈານ. ຕໍ່ມາເຮົາກໍມາໃສ່ໝາກເຂືອ, ໝາກເຂືອເປາະ, ເຂົາເອີ້ນໝາກເຂືອເປາະບໍ ປະມານນີ້ແຫຼະ. ຊອຍໝາກເຂືອແລ້ວ ແລ້ວຢ່າລືມເດີ້ ເອົາໝາກເຂືອແຊ່ນ້ຳ. ແຊ່ນ້ຳແມ່ນຕ້ອງໃສ່ເກືອເດີ້ ເພື່ອບໍ່ໃຫ້ໝາກເຂືອເຮົາດຳເດີ້. ໃສ່ນ້ຳເກືອພ້ອມເດີ້ ເວລາລ້າງກໍໃສ່ນ້ຳເກືອ. ຕໍ່ມາເຮົາກໍມາເດັດໃບໂຫລະພາ, ໂຫລະພາ ພາສາໄທເອີ້ນວ່າຫຍັງບໍ່ຈື່ ບໍ່ຮູ້. ໃບໂຫລະພາເນາະ, ຕອນນີ້ເຮົາກໍເດັດໄວ້ໃສ່ຈານໄວ້ຮຽບຮ້ອຍແລ້ວ. ຕໍ່ມາເຮົາກໍມາຊອຍໝາກເຜັດຫຍວກເນາະ. ເຮົາບໍ່ມີໝາກເຜັດສີຟ້າ ເຮົາເລີຍໃສ່ໝາກເຜັດໃຫຍ່, ໃຊ້ໂຕນີ້ແທນກໍໄດ້ເນາະ ເພາະວ່າຢູ່ເມກາມັນຫາຍາກໜ້ອຍໜຶ່ງນະ. ມີອັນໃດກໍໃຊ້ໂຕນັ້ນໄປກ່ອນເນາະ. ຊອຍແລ້ວແລ້ວເຮົາກໍມາຊອຍພິກໄທສົດ. ພິກໄທສົດນີ້ກະມີຢູ່ເດີ້ ແຕ່ເປັນພິກໄທແຊ່ແຂງ. ເຮົາຊື້ຢູ່ມິນິມາດຫວຽດ ວຽນເຮືອງເດີ້ ຢູ່ວຽນເຮືອງເດີ້. ຕອນນີ້ເຮົາຊອຍພິກໄທແລ້ວ ແລ້ວເຮົາກໍຈັດໃສ່ຈານເລີຍ. ຕໍ່ມາເຮົາກໍມາເຮັດຊອຍຊີ້ນໝູ ສັນຄໍເດີ້, ຫົງຈະໃຊ້ສັນຄໍ ເພາະວ່າສັນຄໍມັນຈະຜ່ອຍກວ່າຫັ້ນນະ. ຊອຍໆໆໆໄປເລື້ອຍໆ ຈົນໃຫ້ມັນແລ້ວ ແລ້ວເຮົາກໍມາຈັດໃສ່ຖ້ວຍປະໄວ້. ອັນນີ້ແມ່ນເຮົາຈະກຽມເຄື່ອງອຸປະກອນໄວ້ກ່ອນເດີ້. ຊອຍແລ້ວແລ້ວເຮົາກໍຈະເປັນປະມານນີ້ເລີຍ. ຕອນນີ້ແມ່ນໝາກເຂືອ ນີ້ອຸປະກອນທີ່ເຮົາກຽມແລ້ວ ມີໝາກເຂືອ, ໂຫລະພາ, ພິກຫຍວກ ແລ້ວກະຂ່າ. ແລ້ວກະອັນນີ້ເຮົາກໍເລີ່ມຄ້າງໝໍ້ກ່ອນເດີ້, ເປີດໄຟ ແລ້ວກະໃສ່ນ້ຳມັນລົງໄປ, ໃສ່ນ້ຳມັນລົງໄປ ແລ້ວກະໃສ່ພິກແກງ, ໃສ່ພິກແກງຂອງເຮົານີ້ລົງໄປເລີຍ. ພິກແກງເຮົາຊື້ຢູ່ວຽນເຮືອງຄືກັນເດີ້ ເປັນກະປ໋ອງ. ກໍເລີຍຖ່າຍໃຫ້ເບິ່ງວ່າພິກແກງຍີ່ຫໍ້ຫຍັງ. ຕອນນີ້ເຮົາກໍເລີ່ມໃສ່ກະປິເລີຍ, ກະປິແມ່ນເຮົາໃສ່ບ່ວງກາເຟຕັກກິນເລີຍເດີ້, ກະເອົາເລີຍ, ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍ ກະປະລິມານເອົາເດີ້, ໃສ່ພໍດີພໍງາມ. ອັນນີ້ເຮົາເລີ່ມໃສ່ໝູລົງໄປ, ໝູສັນຄໍໝູເດີ້, ອັນນີ້ແມ່ນສັນຄໍໝູ, ໃສ່ໝູລົງໄປແລ້ວກໍຄົນໆ ຄົນໃຫ້ໝູກັບເຄື່ອງແກງເຂົ້າກັນກ່ອນເນາະ. ຕອນນີ້ເຮົາກໍຄົນໄປເລີຍ, ຫົງໃສ່ຂ່າແລ້ວຫົງລືມຖ່າຍ, ໃສ່ຂ່າລົງໄປນຳເດີ້ ເພື່ອດັບກິ່ນຄາວ. ຕໍ່ມາເຮົາກໍເລີ່ມໃສ່ນ້ຳ, ໃສ່ນ້ຳລ້າງກະປ໋ອງ. ໃບຂີ້ຫູດຫົງກໍລືມຖ່າຍຄືກັນ, ໃສ່ໃບຂີ້ຫູດພ້ອມເດີ້. ຕໍ່ມາເຮົາກໍໃສ່ນ້ຳຕານປີ๊ບ, ນ້ຳຕານປີ๊ບເນາະ, ແລ້ວກໍຕໍ່ມາເຮົາກໍໃສ່ເກືອ, ໃສ່ເກືອກະປະລິມານເອົາເດີ້. ຕໍ່ມາເຮົາກໍໃສ່ແປ້ງນົວ, ແປ້ງນົວເດີ້. ກໍຕໍ່ມາເຮົາກໍໃສ່ຂະໜໍ, ຂະໜໍແມ່ນບ່ວງໜຶ່ງເດີ້. ຕໍ່ມາເຮົາກໍໃສ່ນ້ຳປາ, ນ້ຳປາແມ່ນໃສ່ຕາມທີ່ຫົງ ຕາມໃນຄລິບເລີຍເດີ້. ຊີອິ້ວຂາວກໍໃສ່ຕາມໃນຄລິບເລີຍ, ກະກະເອົາເດີ້, ມັກລົດຊາດແນວໃດກໍປຸງຕາມໃຈມັກເດີ້. ຕໍ່ມາກໍໃສ່ມະເຂືອ, ລືມອັດຄລິບເນາະ, ໃສ່ມະເຂືອລົງໄປ ແລ້ວກໍໃສ່ບັກພິກ, ພິກຫຍວກເດີ້, ແລ້ວກໍເຜັດໜ້ອຍໃສ່ນຳເພື່ອຄວາມວ່າມັນເຜັດຕື່ມ, ເພາະວ່າຫົງມັກແຊບໆ. ແລ້ວກໍໃສ່ພິກໄທລົງໄປ ແລ້ວກໍຄົນໆ ນີ້ ຄົນໆໃຫ້ມັນສຸກ, ໃຫ້ມະເຂືອສຸກ. ແລ້ວກໍຕໍ່ມາເຮົາກໍໃສ່ບົວລະພາລົງໄປເລີຍ, ຂັ້ນຕອນສຸດທ້າຍ. ຕອນນີ້ໄຟຟົດໆ ແລ້ວຈຶ່ງໃສ່ບົວລະພາເດີ້, ຄົນໆໃຫ້ໝໍ້ ເປັນອັນເສັດສິ້ນແລ້ວແລ້ວ. ຕໍ່ມາຫົງກໍມາຕັກໃສ່ຈານເລີຍ, ຕຽມໄປເສີບກິນແລ້ວ. ຂໍຕົວໄປກິນກ່ອນເດີ້. ແຊບບໍ່ທຸກຄົນ? ມາໆ ມາກິນເຂົ້ານຳກັນເດີ້. ມື້ນີ້ເປັນອາຫານເຂົ້າແລງຂອງຫົງເອງ. ມາເດີ້ທຸກຄົນເດີ້, ແຊບໆນຳກັນ. ມາຈ້າ.